ທ່ານ ເລັກໄດ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພົບປະໂອ້ລົມພະນັກງານພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ. ໃນໂອກາດລົງເຄື່ອນໄຫວຕິດຕາມຊຸກຍູ້ວຽກງານຢູ່ແຂວງຜົ້ງສາລີ, ທ່ານ ເລັກໄດ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຖືໂອກາດພົບປະໂອ້ລົມພະນັກງານດັກແດ້ງ ພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ຕອນເຊົ້າວັນທີ 18 ຕຸລາ 2025 ທີ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງແຂວງ. ໃນພິທີ, ທ່ານ ບຸນພະນິດ ແກ້ວຮຸ່ງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໄດ້ກ່າວຕ້ອນຮັບ ແລະ ລາຍງານສະພາບການຈັດຕັ້ງປະຕິບັດວຽກງານໂຍທາທິການ ແລະ ຂົນສົ່ງໃນໄລຍະທີ່ຜ່ານມາ, ໂດຍປະຕິບັດຕາມແຜນພັດທະນາເສດຖະກິດສັງຄົມຄັ້ງທີ 9 ຂອງແຂວງຜົ້ງສາລີ, ສຸມໃສ່ບັນດາພື້ນຖານໂຄງລ່າງ ເປັນຕົ້ນ ພັດທະນາຕາມແລວ 11 ຕາມສາຍຕັ້ງ, ສາຍຂວາງ, ສີ່ທາງອອກສູ່ຕະຫຼາດພາຍນອກຄື ອອກສູ່ຕະຫຼາດ ສປ ຈີນ, ອອກສູ່ຕະຫຼາດ ສສ ຫວຽດນາມ, ອອກສູ່ຕະຫຼາດສາມແຈປະເທດ ແລະ ອອກສູ່ສະຖານີລົດໄຟລາວ-ຈີນ ທີ່ເມືອງນ້ຳໝໍ້ ແຂວງອຸດົມໄຊ ແລະ ພັດທະນາຕາມແລວ 22 ການແກ້ໄຂຄວາມທຸກຍາກຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປັດຈຸບັນພວມດຳເນີນຈັດຕັ້ງປະຕິບັດວຽກງານສ້ອມແປງທາງຫຼວງແຫ່ງຊາດ, ຈັດຕັ້ງປະຕິບັດວຽກໂຄງການຂະແໜງຂົວທາງໄລຍະ 2, ໂຄງການພັດທະນາຕາມແລວເສດຖະກິດອາຊີຕາເວັນອອກສຽງໃຕ້ ເພື່ອການເຊື່ອມຈອດເຊື່ອມໂຍງ, ໂຄງການຂະຫຍາຍນ້ຳປະປາ, ສຸຂາພິບານ ແລະ ອະນາໄມ ແລະ ການປະມູນໂຄງການພັດທະນາຊົນນະບົດໄລຍະ 4 ແລະ ວຽກງານຂົວທາງ ໃນທົ່ວແຂວງ ມີບ້ານທັງໝົດ 503 ບ້ານ, ບ້ານທີ່ມີທາງເຂົ້າເຖິງທັງໝົດ 503 ບ້ານ, ກວມ 100 ສ່ວນຮ້ອຍ, ບ້ານທ່ຽວໄດ້ໜຶ່ງລະດູມີ 149 ບ້ານ, ກວມ 29.74 ສ່ວນຮ້ອຍ, ບ້ານທີ່ມີເສັ້ນທາງທ່ຽວໄດ້ສອງລະດູ ມີ 354 ບ້ານ, ກວມ 70.38 ສ່ວນຮ້ອຍ ໃນທົ່ວແຂວງ, ມີຈຳນວນເສັ້ນທາງ 601 ເສັ້ນທາງ, ມີຄວາມຍາວທັງໝົດ 5236.87 ກິໂລແມັດ. ໃນນີ້ມີທາງຫຼວງແຫ່ງຊາດສີ່ເສັ້ນ ມີຄວາມຍາວ 469.7 ກິໂລແມັດ, ທາງຫຼວງແຂວງມີ 12 ເສັ້ນ ມີຄວາມຍາວ 792.7 ກິໂລແມັດ, ທາງຫຼວງເມືອງມີ 15 ເສັ້ນ ມີຄວາມຍາວ 689.2 ກິໂລແມັດ, ທາງໃນຕົວເມືອງມີ 160 ເສັ້ນ ມີຄວາມຍາວ 95.4 ກິໂລແມັດ, ທາງຊົນນະບົດມີ 144 ເສັ້ນ ມີຄວາມຍາວ 1618.53 ກິໂລແມັດ, ທາງສະເພາະມີ 266 ເສັ້ນ ມີຄວາມຍາວ 1571.3 ກິໂລແມັດ. ວຽກເຄຫາຜັງເມືອງ ແລະ ນ້ຳປະປາ, ຈຳນວນກຸ່ມບ້ານທີ່ໄດ້ສຳຫຼວດອອກແບບຜັງທັງໝົດ 28 ກຸ່ມບ້ານ, ໄດ້ຕັດຜັງກຸ່ມບ້ານແລ້ວ 22 ກຸ່ມບ້ານ, ກວມ 37.93 ສ່ວນຮ້ອຍ, ບ້ານທີ່ໄດ້ສຳຫຼວດອອກແບບຜັງທັງໝົດ 132 ບ້ານ, ກວມ 26.24 ສ່ວນຮ້ອຍ ແລະ ໄດ້ຕັດຜັງແລ້ວ 78 ບ້ານ, ກວມ 15.51 ສ່ວນຮ້ອຍ. ໃນທົ່ວແຂວງມີນ້ຳປະປາຊົມໃຊ້ແລ້ວເຈັດເທດສະບານ, ມີຈຳນວນບ້ານທີ່ໄດ້ນຳໃຊ້ນ້ຳປະປາ 52 ບ້ານ, ກວມ 10.34 ສ່ວນຮ້ອຍ. ຈຳນວນຄົວເຮືອນໃຊ້ນ້ຳປະປາ 7523 ຄົວເຮືອນ, ກວມ 20.20 ສ່ວນຮ້ອຍ. ມີປະຊາກອນພື້ນທີ່ບໍລິການນ້ຳປະປາ 37,881 ຄົນ. ວຽກງານຂົນສົ່ງໃນທົ່ວແຂວງມີສາຍທາງຂົນສົ່ງໂດຍສານທັງໝົດຫົກສາຍ ຄື ສາຍທາງຕ່າງປະເທດມີສີ່ສາຍ, ໃນນີ້ສາຍທາງຂົນສົ່ງໂດຍສານ ສສ ຫວຽດນາມ ມີໜຶ່ງສາຍທາງ ແລະ ສາຍທາງຂົນສົ່ງໂດຍສານ ສປ ຈີນ ມີສາມສາຍທາງຂົນສົ່ງ. ສາຍທາງຂົນສົ່ງໂດຍສານຕ່າງແຂວງມີສີ່ສາຍທາງຂົນສົ່ງ ແລະ ສາຍທາງຂົນສົ່ງໂດຍສານພາຍໃນແຂວງຕ່າງເມືອງມີສາມສາຍທາງຂົນສົ່ງ, ມີຖ້ຽວບິນໃຫ້ບໍລິການຫົກມື້ຕໍ່ອາທິດ. ໃນໂອກາດນີ້, ທ່ານ ເລັກໄດ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດທີ່ຄະນະພັກຄະນະນຳ ແລະ ພະນັກງານທົ່ວຂະແໜງໂຍທາທິການ ແລະ ຂົນສົ່ງແຂວງຍາດມາໄດ້ໃນໄລຍະທີ່ຜ່ານມາ. ຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ໃນໄລຍະທີ່ຜ່ານມາ, ອີງຕາມຄວາມຮຽກຮ້ອງຕ້ອງການຂອງວຽກງານໃນໄລຍະໃໝ່ນັ້ນ, ທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ເນັ້ນໃຫ້ຄະນະນຳໂຍທາທິການ ແລະ ຂົນສົ່ງແຂວງ, ຫົວໜ້າຂະແໜງການນຳໂຍທາທິການ ແລະ ຂົນສົ່ງເມືອງ, ຕະຫຼອດຮອດພະນັກງານວິຊາການ ຈົ່ງເປັນເຈົ້າການເອົາໃຈໃສ່ເຮັດວຽກງານການເມືອງແນວຄິດ, ຮັບປະກັນສ້າງໜ່ວຍພັກໃຫ້ເປັນໜ່ວຍພັກປອດໃສ ເຂັ້ມແຂງ ແລະ ໜັກແໜ້ນ, ຂະຫຍາຍສະມາຊິກພັກພະນັກງານ, ສ້າງຄວາມສາມັກຄີພາຍໃນ, ເປັນເຈົ້າການສືບຕໍ່ນຳພາໃນການຄຸ້ມຄອງເສັ້ນທາງ, ຄຸ້ມຄອງຈັດສັນແຜນຜັງຕົວເມືອງ, ຄວາມເປັນລະບຽບຮຽບຮ້ອຍ, ເຮັດສຳເລັດໜ້າທີ່ວຽກງານທີ່ການຈັດຕັ້ງມອບໝາຍໃຫ້, ເປັນແບບຢ່າງນຳໜ້າທີ່ດີໃຫ້ແກ່ມະຫາຊົນ, ເອົາໃຈໃສ່ຈັດຕັ້ງປະຕິບັດແຜນພັດທະນາວຽກງານໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີທີ່ວາງໄວ້ໃຫ້ປາກົດຜົນເປັນຈິງ. ໃນໂອກາດດັ່ງກ່າວ, ທ່ານລັດຖະມົນຕີກໍໄດ້ມອບຄອມໂນ້ດບຸກສອງເຄື່ອງ ແລະ ເງິນສົດ 50 ລ້ານກີບ ໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຂອງຂະແໜງການຕົນ ໃຫ້ເກີດປະໂຫຍດສູງສຸດ. ພ້ອມດຽວກັນນັ້ນ, ທ່ານ ເດັກໄດ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະທີມງານ ລົງຕິດຕາມສະພາບເສັ້ນທາງເມືອງບຸນເໜືອຫາເມືອງຜົ້ງສາລີຕື່ມອີກ.